ຄ່ອຍພັນໄປເນາະ. ໂດຍ. ເຮົາບໍ່ໄດ້ລີບດອກໂຕນີ້ນີ້ ວ່າຖ້າແບບວ່າ ເອົາງ່າຍໆຊະ ຄືຕໍໄຜ່ໂຕນີ້ນີ້ ຖ້າຊິຕັ້ງເຮືອນຂຶ້ນໄປ ເຮົາກໍຍັງສາມາດຂຸດ ຍັງດຳເນີນການໄດ້ຢູ່ໂຕນີ້ດອກ. ໂດຍ. ເພາະວ່າ ໂອ້ ເຮືອນເຮົານີ້ງາມເດ້ນີ້ພີ່ນ້ອງເນາະ ເພາະວ່າເສົານີ້ ອະນາຄົດນີ້ ຄືວ່າຕັ້ງເສົາເທຄານໄດ້ ແລ້ວກໍສາມາດກັ້ນຫ້ອງຂ້າງລ່າງກໍໄດ້ອີກຫ້ອງໜຶ່ງເດ້ນີ້. ໂດຍ. ຄ້າຍໆວ່າເຮືອນຫຼັງນີ້ນີ້ ບໍ່ໄດ້ຍໍຄືເຮືອນທົ່ວໄປດອກ. ໂດຍ. ຈະບໍ່ໄດ້ຫາຄົນຫຼາຍ. ໂດຍ. ເພາະວ່າຫຍັງ ເພາະວ່າເຮືອນໂຕນີ້ມັນເປັນຂັ້ນຕອນເດ້. ໂດຍ. ຄືໂຕນີ້ 15 16 ເນາະ. ໂດຍ. ຄັນວ່າເຮົາຊື້ນັອດນີ້ກໍນັອດ 17 ບໍ່? ແມ່ນ. ນັອດ 17. ຖາມບ່າວເຈືອງກ່ອນເນາະ ຄວາມຮູ້ສຶກສຳລັບທາງເຮັດບ້ານເຮືອນຊານຂອງຕົວເອງແບບຊີ້ນີ້ ແຕ່ວ່າບໍ່ໄດ້ມີການຈ້າງກັນຫຍັງ ຊ່ອຍທາງຊ່າງເພິ່ນແບບຊີ້ນີ້ ຄວາມຄິດນີ້ແບບໃດລະ? ກະດີໃຈ. ເອົາ ເຮັດແລ້ວພີ່ນ້ອງເນາະ ຕຶມຕຳຕຶມຕຳຢູ່. ແຕ່ວ່າຍອມໃຈທັງນ້ອງເພິ່ນພີ່ນ້ອງເນາະ ເສື້ອລາຍທະຫານນີ້ ປາດ ຕັ້ງແຕ່ເຮົາຕິດຕາມເຄສຂອງທາງນ້ອງເພິ່ນ ເດືອນປາຍ ຊິເຂົ້າ 2 ເດືອນແລ້ວພີ່ນ້ອງເນາະ ເສື້ອໂຕນີ້ໃສ່ແທ້ເອົາວ່າພີ່ນ້ອງເນາະ ຕ້ອງຊິມັກແຮງພີ່ນ້ອງເນາະ ເສື້ອລາຍທະຫານນີ້. ເອົາເນາະ ກໍຖືວ່າມາຕໍ່ກັນອີກຄລິບນີ້ເນາະພີ່ນ້ອງເນາະ ຕອນນີ້ກໍເວລາບ່າຍໂມງ ເກືອບຈະເຂົ້າ 2 ໂມງແລ້ວເນາະພີ່ນ້ອງເນາະ. ສຳລັບວຽກງານຂຸດຫຼຸມຂຸດບໍ່ ເພື່ອກະກຽມມື້ອື່ນກໍຊິໄດ້ຕັ້ງເສົາເນາະ ກະສຳເລັດໄປອີກຂັ້ນຕອນໜຶ່ງແລ້ວເນາະພີ່ນ້ອງເນາະ. ທາງຊ່າງເພິ່ນກະຈົບຈາກນີ້ແລ້ວກະເພິ່ນໄປວຽກງານຕໍ່ເພິ່ນອີກບ້ານໜຶ່ງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດເນາະພີ່ນ້ອງເນາະ ທີ່ຕິດຕາມ ແລະ ກະຮັບຊົມ ແລະ ກະເປັນກຳລັງໃຈທຸກຄລິບທຸກເວລາທີ່ເຮົາເດີນທາງໄປໃສ ຫຼືວ່າທຸກສະຖານທີ່ເນາະພີ່ນ້ອງເນາະ. ເອົາ ຫຼັງຈາກເຮົາໄດ້ຈົບໄປຂັ້ນຕອນໜຶ່ງແລ້ວເນາະພີ່ນ້ອງເນາະ ທາງບ່າວຊຽງກະກັບເຂົ້າມານີ້ ພໍດີວ່າມີຂ່າວດີມາແຈ້ງເພີ່ມອີກເນາະ ສຳລັບທາງງົບສ້າງບ້ານໃຫ້ທາງອາເຈືອງ ແລະ ກະທາງນ້ອງຮັງເນາະພີ່ນ້ອງເນາະ ຈາກທາງເອື້ອຍໃຈດີ ເອື້ອຍຄົນເກົ່າເນາະ ທີ່ກ່ອນໜ້ານີ້ບ່າວຊຽງໄດ້ແຈ້ງໄປ ເອື້ອຍເພິ່ນຝາກມາສົມທົບນີ້ 5 ລ້ານກີບເນາະ. ມາມື້ນີ້ທາງເອື້ອຍເພິ່ນກະຝາກມາເພີ່ມເນາະພີ່ນ້ອງເນາະ. ເອົາ ຈັ່ງໃດກະດຽວໄປແຈ້ງທາງອາເຈືອງ ແລ້ວກະພູດຄຸຍແຈ້ງພ້ອມກັນເລີຍເນາະພີ່ນ້ອງເນາະ. ເອົາ ຜູ້ ນີ້ໃດເດ້ເນາະ ສ່ຳຫາເລື່ອງໃຫ້ລາວເຮັດວຽກແລ້ວນີ້ ທາງບ່າວຊຽງກັບພີ່ນ້ອງເນາະ. ກຳລັງຂຸດຕຸ່ມຕ່ຳຕຸ່ມຕ່ຳຢູ່ເນາະ. ເອົາ ກະບໍ່ເປັນຫຍັງເນາະພີ່ນ້ອງເນາະ ໄດ້ຢ່າງເສຍຢ່າງ ຄືເຮົາຮັບຮູ້ກັນຫັ້ນແຫຼະພີ່ນ້ອງເນາະ. ທີ່ໃຫ້ຊາ ຊິໃຫ້ດີເບິດບັດ ມັນກະເບິ່ງນຳເນື້ອທີ່ຫັ້ນແຫຼະພີ່ນ້ອງເນາະ. ແຕ່ວ່າອັນນີ້ກະໄດ້ຢ່າງເສຍຢ່າງ ເນື້ອທີ່ ເພາະວ່າເຮົາຊິຫຍັບຂຶ້ນໄປເທິງພຸ້ນ ບັດທາງໜ້າພຸ້ນ ບັດມັນບັດຕິດພີ່ນ້ອງເອີຍ ໜ້າບ້ານນະມັນແຄບນະ ກໍໄດ້ຫຍັບລົງມາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ເອົາເປັນວ່າກໍໄຜ່ນີ້ກະຮື້ລ້າງເອົາຊະເນາະ ວ່າພີ່ນ້ອງ FC ກະເຫັນດີນຳຫຼາຍ. ກໍພົງກໍໄຜ່ນີ້ກໍຈັ່ງວ່າຈັ່ງຄຸຍນຳກັນ ບັດນີ້ພີ່ນ້ອງເອົາເນື້ອທີ່ ເອົາຂ້າງໜ້າ ແລະ ກະທາງຂ້າງໃຫ້ມັນກວ້າງໄວ້ກ່ອນເນາະ. ໂຊນຂ້າງຫຼັງເນາະ ຄ້າຍໆຄືຕົວ L ນີ້ ຫ່າງຈາກເຮືອນມານີ້ 150 ແມັດເນາະ ຝັ່ງທາງຂ້າງນີ້ກໍຄືກັນພີ່ນ້ອງເອີຍເນາະ. ໄປຫັ້ນແຫຼະພີ່ນ້ອງເນາະ ດຽວໄປເບິ່ງທາງອາເຈືອງກຳລັງຂຸດຕໍ່ຢູ່ເນາະ. ໂອ້ຍ ເອົາ ບໍ່ເປັນຫຍັງພີ່ນ້ອງເອີຍ ນີ້ບໍ່ໄດ້ລີບດອກເນາະ ໃຫ້ນ້ອງເພິ່ນຄ່ອຍເຮັດຄ່ອຍໄປ ເພາະວ່າພັງເສົານີ້ມັນກະບິດຢູ່ແລ້ວ ຂຸມເນາະ ບິດຂຸມຈາກຕໍໄຜ່ຢູ່ແລ້ວພີ່ນ້ອງເອີຍເນາະ. ໄປຫັ້ນແຫຼະພີ່ນ້ອງເນາະ. ໂອ້ ຜິດແລ້ວບັດນີ້ ສວນອັນນີ້ລາວ ງົວກິນຫຍັງອັນນີ້ ບໍ່ເຈືອງ ເອົາມາຢຽບຜັກເຈົ້າບໍ່ອັນນີ້ນະ? ອໍ ຮຽບຮ້ອຍແລ້ວນີ້ ມີແຕ່ຕີນງົວ ຜັກ ດີແລ້ວບອກອັນກັດຍອດອັນນີ້ເນາະ ຍອດອີ່ຫຍັງກໍອັນໝາກອັນນີ້ ຂອງປູກຂອງຝັງນີ້. ງົວຫາກະກິນນີ້ແຫຼະ. ອ່ານ ເຫັນບໍ່? ເອົາ ເຈົ້າຢູ່ນີ້ບໍ່ໄດ້ເຫັນບໍ່ນີ້? ຈັກ ແລ້ວຂ້ອຍໄປເຮືອນພໍ່ກັນ. ເອົາ ເຈົ້າມາແຕ່ເຮືອນພໍ່ເຈົ້າບໍ່? ໂອ້ຍ ເບິ່ງ ດີແລ້ວ ມັນຢຽບເບິດເລີຍນີ້ເນາະ ວ່າມັນຊິກິນພວກນີ້ແຫຼະນີ້ ກົກໝາກພິກນີ້ແຫຼະ. ໂດຍ. ໂອ້ຍ ເບິ່ງໄດ໋ຫຼ້າເອີຍ ງົວໂຕດຽວນີ້ທີ່ເພິ່ນ ມັນກິນໝາກກ້ວຍນ້ອງສອນບໍ່? ແມ່ນ. ໂອ້ ໂດຍ ເອົາ ດຽວຈະກໍເບິ່ງນຳບັດນີ້ເນາະ. ໂດຍ. ໂອ້ຍ ເອົາ ຢູ່ດີມີແຮງ ສະບາຍດີ ຍາມ ສະບາຍດີເດີ ຍາມບ່າຍໂມງເນາະ. ໂດຍ. ພົບເຈີກັນມື້ເຊົ້ານີ້ກໍເບິ່ງນຳກັນ. ໂດຍ. ຈົນແລ້ວຈົນທົ່ວ. ໂດຍ. ແລ້ວກໍກັບເຂົ້າມາເບິ່ງນຳກັນອີກເນາະ. ໂດຍ. ເບິ່ງເດີ ໂອເຄ ໄດ້ເນາະ ຕົກໃຈເລີຍງົວມານີ້ເນາະ. ໂດຍ. ໂອ້ ແຫ້ງແລ້ວບໍ່ເນາະ ພື້ນເຮົາທາງນີ້ ບໍ່ຈັກ ອໍ ໃຊ້ອັນອຸປະກອນພັນນະ ນີ້ ຂວນ. ໂດຍ. ແຕ່ວ່າໃນການພັນພຸດນີ້ມັນຍາກຢູ່ເດ້ນີ້ ຍາກຢູ່ບໍ່? ໂດຍ ຍາກ. ຄ່ອຍພັນໄປເນາະ. ໂດຍ. ເຮົາບໍ່ໄດ້ລີບດອກໂຕນີ້ນີ້ ວ່າຖ້າແບບວ່າເອົາງ່າຍໆຊະ ຄືຕໍໄຜ່ໂຕນີ້ນີ້ ຖ້າຊິຕັ້ງເຮືອນຂຶ້ນໄປ ເຮົາກໍຍັງສາມາດຂຸດ ຍັງດຳເນີນການໄດ້ຢູ່ໂຕນີ້ນະ. ໂດຍ. ເພາະວ່າເຮົາບໍ່ໄດ້ເທຄານເທຫຍັງເດ້. ໂດຍ. ມີແຕ່ວ່າເຮົາຕັ້ງເສົາຂຶ້ນ ແລ້ວກະຕໍ່ສຸດເທິງໆເລີຍ. ໂດຍ. ໂຕນີ້ກໍຄ່ອຍຂຸດໄປ ໂຕນີ້ກະ. ໂດຍ. ເປັນຫຍັງດອກ ແຕ່ວ່າຢູ່ທີ່ວ່າຂວນເຈົ້ານີ້ຊິມາດຕະຖານບໍ່ ແຄ່ນັ້ນແຫຼະ. ໂດຍ. ລາບມັນຄືອັນນັ້ນແທ້. ເອົາ ນີ້ແຫຼະເນາະ ອັນນີ້ດັກແລນພີ່ນ້ອງເອີຍ ຊື້ມານີ້ຫ່າງປະມານແມັດ 50 ແລ້ວກະຄວາມສູງຂອງໂຕນີ້ເນາະ. ໂດຍ. ຫຼັງຈາກຝັງລົງໄປນີ້ແມັດ 95 ພີ່ນ້ອງ ແມັດ 95 ເຊັນ ຄວາມສູງຈາກຄືຈາກຄາງເນາະ ລົງມາຈາກພື້ນ ຖືວ່າສູງແລ້ວນີ້ກໍພີ່ນ້ອງເນາະ. ໂອ້ຍ ເອົາເນາະ ດຽວລໍລຸ້ນລໍຊົມເບິ່ງນຳກັນ ຕິດຕາມເບິ່ງນຳກັນຍາວໆ. ຮ່າງມັນຄ້າຍໆຄືອັນເຫງົາອັນ ໝາກພ້າວ ໝາກພ້າວເນາະ. ໂດຍ. ໂອ້ ຄັນວ່າບໍ່ຕິນີ້ ຕັກສະຕິງຈີ້ເຂົ້າໄປນີ້ ຄຸເຍື່ອຍໆໂລດເດ້ນີ້. ໂດຍ. ຕັກສະຕິງປາດລົງໄປນີ້ກໍ ບໍ່ແລ້ວກໍຈັ່ງຄ່ອຍເອົາສະເລັງສັບໆໆ. ໂດຍ. ເຫງົາມັນພຸ້ນບາດນີ້. ແຕ່ຖ້າວ່າເຮົາຕັດໂຕນີ້ອອກໄປກ່ອນເດ້ ແລ້ວມັນຊິງ່າຍຕາມສຽງເບິ່ງ ຄືວ່າໄດ້ຕັກສະຕິງມັນກໍເນາະ ບໍ່ມີ ມັນຂີ້ດິນ. ຢ້ານສະຕິງມັນກິນບໍ່ໄດ້. ຫາກຄືວ່າລະ ຕັກສະຕິງຄັນຖືກຂີ້ດິນນີ້ກໍເລື່ອຍບໍ່ເຂົ້າໂລດເດ້. ແມ່ນ. ໂຕນີ້ນີ້ ມັນຂັດ. ເອົາ ບໍ່ເປັນຫຍັງ ຄ່ອຍເຮັດໄປເນາະ. ໂດຍ. ໂຕນີ້ບໍ່ລີບເດີ ໂຕນີ້ເດີ. ໂດຍ. ຄ່ອຍເຮັດໄປ ເຈົ້າວ່າງເຈົ້າກໍຄ່ອຍເຮັດໄປ ເພາະວ່າເຮົາສາມາດຮື້ລ້າງມ້າງໄດ້ຕະຫຼອດຢູ່ແລ້ວ. ໂດຍ. ຕັ້ງເຮືອນຂຶ້ນໄປແລ້ວກໍຍັງເຮັດໄດ້ຕະຫຼອດຢູ່ແລ້ວ. ໂອ້ ເຮືອນເຮົານີ້ງາມເດ້ນີ້ພີ່ນ້ອງເນາະ ເພາະວ່າເສົານີ້ ອະນາຄົດນີ້ຄືວ່າຕັ້ງເສົາເທຄານໄດ້ ແລ້ວກໍສາມາດກັ້ນຫ້ອງຂ້າງລ່າງກໍໄດ້ອີກຫ້ອງໜຶ່ງເດ້ນີ້. ໂດຍ. ກັ້ນຫ້ອງນອນຢູ່ນີ້ ຫຼືວ່າເກັບເຄື່ອງຂອງຢູ່ນີ້ເດີນີ້ ທາງໜ້າພຸ້ນກໍເປັນລະບຽງ ທາງເທິງທາງລ່າງ. ໂອ້ຍ ສ່ຳເຮືອນໃຫຍ່ບາດນີ້ ປານເທົ່າໃດ ມັນເຊົ່າສອງເທົ່າພຸ້ນເດ້ເນາະ. ໂດຍ. ທາງເທິງທາງລ່າງ ຢູ່ຂ້າງລ່າງພີ້ກໍໄດ້ ທາງເທິງກໍໄດ້ ມັນເທົ່າສອງ ສ່ຳຄູນສອງພຸ້ນແຫຼະບາດ. ໂດຍ. ອັນນີ້ແຫຼະຄືບໍ່ຊຽງຢາກໄດ້ເສົາໂຕນີ້ມາພີ່ນ້ອງເນາະ ເພາະວ່າມັນເພື່ອອະນາຄົດກໍຕັ້ງກໍ່ຕັ້ງຫຍັງຫັ້ນນະພີ່ນ້ອງ ມັນກໍງ່າຍ. ຫ້ອງນ້ຳຫ້ອງໃນກໍຊິດຶງລົງໄປພຸ້ນແຫຼະ ຕໍ່ໄປຫັ້ນ ຫຍັບລົງໄປພຸ້ນ. ເອົາ ບຸກເບີກຕໍ່ ຄືແຂງ ເວົ້າແລ້ວກໍລືມເນາະ. ໂດຍ. ອັນທາງບໍ່ຊຽງ ແລ້ວກໍທາງອາເຈືອງພີ່ນ້ອງເນາະ ຫຼືວ່າທາງຊ່າງນຳຫັ້ນແຫຼະເນາະ ເພາະວ່າບ້ານເຮົານີ້ ອັນເວລາຂຸດຂຸມຫຍັງຊີ້ນີ້ ບໍ່ໄດ້ຍ້າຍແມ່ທໍລະນີຊ້ຳ ຢູ່ພີ້ເພິ່ນເຮັດຄືກັນບໍ່ລະ? ໂດຍ ເຮັດ. ເວລາເຮົາຍົກນັ້ນເຮັດ ມື້ອື່ນເນາະ. ໂດຍ. ມື້ອື່ນຖ້າຂັນຫ້າກໍໄດ້ລະເດີ. ໂດຍ. ຢູ່ພີ້ເພິ່ນເຮັດຂັນຫ້າຄືກັນບໍ່? ບໍ່ ຂັນຫ້າມີແຕ່ໃສ່ຫຍັງ ລຽນບໍ່? ອັນກ່າວບອກຊື່ໆເນາະ. ໂດຍ. ລຽນລະໃສ່ຄົບຂຸມນີ້ ທຸກຂຸມເລີຍເນາະ. ໂດຍ. ໂອເຄຊະ ມື້ນີ້ເຮົາ ເພາະວ່າບໍ່ຊຽງກໍລືມແທ້ລືມວ່າໄດ໋ນີ້ພີ່ນ້ອງ ເພາະວ່າເຫັນພີ່ນ້ອງ FC ເພິ່ນຄອມເມັນບອກວ່າ ໂອ້ຍ ຍ້າຍແມ່ທໍລະນີອອກແດ່ເດີວ່າຊັ້ນ. ໂດຍ ຍ້າຍເພິ່ນອອກໄປ ຖືຂັນຫ້າ ຫຼືວ່າຫຍັງກໍໄດ້. ໂດຍ. ເອົາເປັນວ່າມື້ເຮົາຕັ້ງມື້ອື່ນເນາະຫຼານເນາະ. ໂດຍ. ເຈົ້າຕຽມໄວ້ເດີ. ໂດຍ. ມີຫຍັງແດ່ເກາະ? ມີຫຼຽນບໍ່? ທຽນບໍ່? ບໍ່ແມ່ນ ເງິນໄທຫັ້ນເດ້ ເງິນເລັກໆ. ອໍ. ຫຼຽນ. ຫຼຽນ. ໂດຍ. ເອົາເງິນຫຼຽນ ແລ້ວກໍເຮັດທຸກຂຸມເບິດນີ້ເດ້ເນາະ. ໂດຍ ຫົກຂຸມ. ໃສ່ແບບນີ້ ແລ້ວກໍຕັ້ງເສົາເລີຍ ແລ້ວກໍຜູກແຂນເສົາໂຕກາງບໍ່? ເສົາໂທເນາະ. ແມ່ນ. ເສົາໂຕທີ່ວ່າເຮົາຊິຍົກເສົາແລກຫັ້ນແຫຼະເນາະ. ໂດຍ. ເອົາເປັນວ່າເລື່ອງນີ້ນີ້ ອ້າຍບໍ່ຮູ້ວ່າປະເພນີເຈົ້າແບບໃດ ມີແຕ່ວ່າມອບໜ້າທີ່ນີ້ໃຫ້ເຈົ້າເດີຫຼ້າເດີ. ໂດຍ. ອັນໃດມັນດີມັນງາມ ເພາະວ່າເຮືອນຊຸມເຈົ້າໄດ໋ນີ້ເດີ. ໂດຍ. ອັນໃດມັນດີມັນງາມ ຈັດແຈງເອົາໂລດ ເຮົາວ່າງ ໂດຍ ເຮົາໄປຫາເບິ່ງເຄື່ອງຂອງມາໄວ້ເລີຍ. ໂດຍ. ແລ້ວມື້ອື່ນ 9 ໂມງ ໂດຍ. ເຮົາພ້ອມຍົກນຳກັນຫັ້ນນະ. ໂດຍ. ໂຕນີ້ແຫຼະ ກະກຽມວ່າມີຫຍັງແດ່ໃສ່ຕາມ ເອົາງ່າຍໆ ໃສ່ມັນດີມັນງາມຫັ້ນແຫຼະເນາະ. ໂດຍ. ຕົ້ນຄູຕົ້ນຍໍຫຍັງກໍວ່າກັນໄປເນາະ. ໂດຍ. ມັດໃສ່ ແລ້ວກໍໃຈ ແລ້ວກໍໂຍກຍ້າຍເພິ່ນອອກໄປເນາະ. ໂດຍ. ເອົາເປັນມື້ອື່ນຈັ່ງໂຍກຍ້າຍ ມື້ນີ້ເຮົາຂຸດກ່ອນພີ່ນ້ອງເອີຍເນາະ. ໂດຍ. ເອົາ ດີແລ້ວຊະເນາະ ກໍເຮັດປະເພນີແບບດຽວກັນເນາະ. ໂດຍ. ຄືຢາກໃຫ້ມັນຈົບມັນງາມ ໃຫ້ມັນຕາມທີ່ເຮົາເຄີຍນັບຖືມາແຫຼະເນາະ. ໂດຍ. ເສົານີ້ກໍມັດໃສ່ນີ້ ນີ້ແຫຼະພີ່ນ້ອງເອີຍ. ເອົາ ມື້ອື່ນຈັ່ງວ່າກັນ ດຽວຈັດແຈງເດີຫຼ້າເດີ ໂຕນີ້ເດີ. ໂດຍ. ໃຫ້ມອບໃຫ້ເຈົ້າໄດ້ໂຕນີ້. ໂອເຄ ໂອເຄ ໄປເນາະ ຕາມນັ້ນລະ. ໂດຍ. ເບິ່ງຄ້າຍຄືຝົນຄືຊິຕົກເນາະ. ໂດຍ. ແຕ່ວ່າບໍ່ຕົກ ມັນຄຶ້ມໆ. ເວົ້າເຖິງແລ້ວກະທາງຄອບຄົວເນາະ ທາງພໍ່ກັບແມ່ເຈົ້ານີ້ ເຈົ້າບໍ່ໄດ້ບອກເພິ່ນບໍ່ລະ? ໂດຍ ມື້ອື່ນຊິໄປຍົກເສົາກໍບອກລະ. ຊັ້ນກໍມື້ອື່ນບອກເພິ່ນເດີ. ໂດຍ. ໃຫ້ເພິ່ນມາເບິ່ງນຳພໍ່ເຈົ້າກໍໄດ້ເນາະ. ໂດຍ. ຜູ້ໃດວ່າງຫັ້ນແຫຼະ ອ້າຍ ໂດຍ ນ້ອງ ມາເປັນ ບໍ່ມີແນວກິນກໍມາຍົກເຍາະຊ່ອຍຫັ້ນແຫຼະເນາະ. ໂດຍ. ມາເປັນພິທີແລ້ວກໍພາກັນເມືອ. ໂດຍ. ຕ່າງສະແດງຄວາມຍິນດີກັບທາງລູກເຕົ້າ. ໂດຍ. ໄປບອກລາວ ບອກແຕ່ອ້າຍນ້ອງຂ້ອຍກໍໄດ້. ເພາະວ່າມັນໃຊ້ບໍ່ຫຼາຍຄົນດອກອັນນີ້ນະ. ໂດຍ. ບັດອັນ ຄ້າຍໆວ່າເຮືອນຫຼັງນີ້ນີ້ ບໍ່ໄດ້ຍໍຄືເຮືອນທົ່ວໄປດອກ. ໂດຍ. ຈະບໍ່ໄດ້ຫາຄົນຫຼາຍ. ໂດຍ. ເພາະວ່າຫຍັງ? ເພາະວ່າເຮືອນໂຕນີ້ມັນເປັນຂັ້ນຕອນເດ້. ໂດຍ. ຄືໂຕນີ້ນີ້ເຮົາຍົກຂຶ້ນນີ້ໃຊ້ປະມານສາມສີ່ຄົນ. ໂດຍ. ຍົກຂຶ້ນແລ້ວນີ້ເຮົາເທເອົາປູນໃສ່ປັບ. ໂດຍ. ແຂງໂຕ ແລ້ວກໍລໍອີກມື້ໜຶ່ງ. ໂດຍ. ວັນນີ້ມື້ຖັດມາບັດນີ້ ຂັ້ນຕອນຂັ້ນເທິງນີ້ຄືມອບໜ້າທີ່ໃຫ້ຊ່າງແລ້ວໂຕນີ້ນີ້. ໂດຍ. ເພິ່ນເຮັດເອງເພິ່ນໄດ້ເລີຍ ບໍ່ຕ້ອງຍໍຫຼາຍຄົນ. ຄືແບບ ໂດຍ ຄືເຮືອນນ້ອງໄມ້ ເຮືອນນ້ອງຫຍັງແບບທັງປະຕູ 7 ປີທີ່ຜ່ານມານະພີ່ນ້ອງ ເພາະວ່າໂຕນີ້ມັນເສົາຕໍ່ເດ້. ໂດຍ. ຊ່າງນີ້ສາມາດມອບໜ້າທີ່ຊ່າງໃຫ້ເລີຍໂຕນີ້ນະ ເຮົາ ໂດຍ ບໍ່ຈຳເປັນຕ້ອງຫາຄົນອື່ນ. ໂດຍ. ແລ້ວເຂົ້ານ້ຳຊ້ຳປານີ້ເຮົາກໍບໍ່ຕ້ອງກະກຽມ ມີແຕ່ວ່າ ໂດຍ ເຮົາມອບໃຫ້ຊ່າງເລີຍໂຕນີ້. ຈັ່ງຊີ້ລະ ຄືໜ້າງານນີ້ມັນບໍ່ຄືກັນ. ໂດຍ. ຖ້າໜ້າງານແບບຄືເຮືອນນ້ອງໄມ້ນ້ອງທາຍນັ້ນ ເພາະວ່າເຂົາເຈົ້ານີ້ເສົາເດ້ ມັນຕ້ອງຜ່າຂະໜາບ. ໂດຍ. ຕ້ອງຫາຄົນຍົກຫຼາຍແຫຼະໂຕນັ້ນນະ. ໂດຍ. ໂຕນີ້ນີ້ຕໍ່ໄປຕາມຂັ້ນຕອນໂຕນີ້ນີ້. ໂດຍ. ໂຕນີ້ຍົກເປັນເສົາ ເສົາເນາະ. ເຮົາຕັ້ງເສົາ ຊຽນເສົາຂຶ້ນແລ້ວກໍໃສ່ຄືເນາະ. ໂດຍ. ຈັບນະ. ອັນຕະລັບແມັດເຈົ້າເອົາມາຢູ່ບໍ່ລະ? ແມັດໃນຫັ້ນລະ. ໄປເອົາແມັດມາຢູ່ຫາໄປ ດຽວ ໂດຍ ໄປສຽງເທື່ອໄດ້ຊິໄດ້ຊື້ນັອດມາ ແຕ່ວ່າຊິຖາມເບິ່ງຊ່າງກ່ອນວ່າຊິໃຊ້ຈັກໂຕ. ໂຕນີ້ແຫຼະພີ່ນ້ອງ ຊິໄດ້ຊື້ນັອດມາໄວ້. ນາ ມື້ນີ້ເມື່ອຍຈອດພວງນະມຶງ. ອັນນີ້ທາງອັນ ຫາກເອີຍ ອ້າຍລາວ ລະແມັດບໍ່ ມາເອົາລົດພີ່ນ້ອງ. ທາງນ້ອງເມືອງ. ໄປ ໄປຕິດຕຳລົດກັນ. ເບິດນ້ຳມັນບໍ່ຈັກນ້ອງ. ຫັ້ນ ຮຽບຮ້ອຍແລ້ວ ເຈືອງຂີ່ບໍ່ເຕີມນ້ຳມັນ. ໂດຍ. ເອົາ ເຈົ້າວັດເບິ່ງໜ້ານີ້ຢູ່ຫາ ມັນເທົ່າໃດ? ນີ້ຫວາ 15 ບໍ່? 16. ໜ້າ 15 16 ເນາະ. ໂດຍ. ຄັນວ່າເຮົາຊື້ນັອດນີ້ກໍນັອດ 17 ບໍ່? ແມ່ນ. ນັອດ 17 ເນາະ. ແມ່ນ. 17 ຫຼື 18 ນີ້ແຫຼະເນາະ. ໂດຍ. 18 ຍາວໂພດເດ້ເນາະ. ເບິ່ງນີ້ລະ ເວລານັອດມັນອອກສ່ຳນີ້ ເນາະ ນັອດມັນຊິໂຜ່ເດ້ 18 ເນາະ. ໂດຍ 18. ເອົານັອດ 18 ໄດ້ຢູ່ ໄດ້ແຫຼະ. ມີສອງຮູເນາະ. ໂດຍ. ເທົ່າກັບໃຊ້ຈັກໂຕນີ້ ສອງ ສີ່ ຫົກ 8 10 12 12 ໂຕ. ແຕ່ວ່າຕໍ່ເທິງພຸ້ນນີ້ ຊິໃສ່ນັອດບໍ່ ຫຼືວ່າຊິໃສ່ຕະປູໂຕນີ້ ເບິ່ງນຳຊ່າງເພິ່ນອີກເທື່ອໜຶ່ງ. ໂຕນີ້ໃສ່ຄາງຫວາ? ເອີ ຄາງໂຕນີ້ ຄາງຂະໜາບ. ໂດຍ. ຄາງຂະໜາບໃສ່ສີ່ໂຕ ຄາງນັ້ນສອງ. ໂດຍ. ທາງນີ້ກໍສອງ ຍິງຍາວເລີຍເດ້ 6 ແມັດເລີຍເດ້. ໂດຍ. ບັດເພິ່ນມາເລີນຕົງກໍຈັ່ງອີກເທື່ອໜຶ່ງຫັ້ນນະ. ໂດຍ. ໂອ້ຍ ອ່ະ ມານັ່ງນີ້ກ່ອນກໍໄດ້ຊະ ເອົາລະ ນັ່ງລົງນີ້. ບໍ່ຫຍັງ ເພິ່ນພາກັນມາເຮັດຫຍັງຫັ້ນນະ? ຈັກ. ໄປເບິ່ງແມ່ ໄປບອກແມ່ ໃຫ້ເຂົາເຈົ້າໄປຫຼິ້ນທາງອື່ນໄປ. ຈັກໜ່ອຍເຈັບເປັນຫັ້ນເປັນນີ້ມາຍາກເດ້. ເຮີ້ຍ ຕາເຮົາກິກະ ໃຫ້ໄປຫຼິ້ນທາງອື່ນໄປ. ເລີເຢິງປະເດີ ເລີເຢິງປະເດີ ເດີ ປະເດີ ເອົາໄມ້ຊິເຫຍ. ເອີ ໃຫ້ເພິ່ນພາກັນໄປຫຼິ້ນທາງອື່ນຊະ. ດຽວເປັນຫັ້ນເປັນນີ້ມາຍາກເດ້ຫະ. ໂດຍ. ຫຍອກກັນບໍ່? ໂດຍ ເຮົາຫຍອກກັນ. ເອີ ເຮົາຢຽບຕະປູ ດຽວຢຽບຕະປອກຕະປູຫັ້ນດອກ ພີ່ນ້ອງເອີຍເນາະ. ເປັນນັ້ນເປັນນີ້ມາມັນຍາກເນາະ. ໂດຍ. ເອົາ ໄວ້ເຊັງຕັ້ງກ້ອງກ່ອນ. ອ່ະ ພີ່ນ້ອງເອີຍ ມາຕໍ່ກ່ອນ ມານັ່ງມາຄຸຍນຳກັນກ່ອນ ດຽວຈັ່ງຄ່ອຍເຮັດອັນນີ້ກັນເນາະ. ໂດຍ. ປວດແຂນແນ່ນອນຢູ່ແລ້ວໂຕນີ້ເນາະ ມັນ ໂດຍ ວີ ໂອ້ ດີແຕ່ວ່າເຮົາບໍ່ໄດ້ເລັ່ງລີບດອກ ໂຕນີ້ຄ່ອຍເຮັດຄ່ອຍໄປ. ໂດຍ. ຄ່ອຍໄປເລື້ອຍໆເນາະ. ໂດຍ. ເອົາເນາະ ກະມາວ່າມາຄຸຍມາພູດມານຳກັນເນາະ ພີ່ນ້ອງເນາະ. ອັນໃດທີ່ເຮົາເຫັນ ອັນໃດທີ່ເຮົາບໍ່ເຫັນ ເຮົາກໍບໍ່ເວົ້າ ອັນໃດທີ່ເຮົາເຫັນແລ້ວກະເຮົາຮູ້ສຶກວ່າເຮົາຢາກເລົ່າໃຫ້ພີ່ໃຫ້ນ້ອງເຂົ້າໃຈນຳກັນ ກະເຮົາກໍເລົ່າເນາະ ພີ່ນ້ອງເນາະ. ໂດຍ. ເອົາ ສຳລັບທາງ ຖາມບໍ່ເຈືອງກ່ອນເນາະ ຄວາມຮູ້ສຶກສຳລັບທາງເຮັດບ້ານເຮືອນຊານຂອງຕົວເອງແບບຊີ້ນີ້ ແຕ່ວ່າບໍ່ໄດ້ມີການຈ້າງກັນຫຍັງ ຊ່ອຍທາງຊ່າງເພິ່ນແບບຊີ້ນີ້ ຄວາມຄິດນີ້ແບບໃດລະ? ກະດີໃຈ ຊ່ອຍກະບໍ່ເປັນຫຍັງ. ມີແຕ່ນັບມື້ນັບຊິຊ່ອຍກັນແຫຼະ. ໂດຍ. ບໍ່ໄດ້ມີຫວັງຜົນປະໂຫຍດຫຍັງເນາະ. ໂດຍ. ອັນນີ້ຕ້ອງເວົ້າໃຫ້ພີ່ໃຫ້ນ້ອງ FC ນຳກັນແຫຼະ ພີ່ນ້ອງເອີຍ ກໍບໍ່ຢາກໃຫ້ເວົ້າໃຫ້ວ່າ. ໂດຍ. ເພາະວ່າຫຍັງ ເພາະວ່າຄືບໍ່ຊຽງໄດ້ເວົ້າເກືອບທຸກຄລິບ ຕັ້ງແຕ່ເລີ່ມມານີ້ ເພາະວ່າ ໂດຍ ຄືຢາກໃຫ້ນ້ອງເພິ່ນນີ້ ເວລາຊ່າງມານີ້ ໃຫ້ຈັບບາຍຊ່ອຍກັນ. ໂດຍ ມັນຈະເປັນມຸມມອງທີ່ແບບວ່ານ້ອງເພິ່ນນີ້ຕັ້ງມົກຕັ້ງໃຈ. ໂດຍ ແລະກໍບໍ່ໄດ້ສ້າງພາບ ແລະກໍນ້ອງເພິ່ນເຮັດດີໆນະພີ່ນ້ອງ ແລ້ວກໍ ໂດຍ ບໍ່ໄດ້ຫວັງຜົນປະໂຫຍດຫຍັງ. ຄືຊ່າງນີ້ເຮົາຈ້າງເພິ່ນໂດຍຕົງຢູ່ແລ້ວ ແຕ່ວ່າອັນນີ້ຄືບໍ່ຊຽງຢາກໃຫ້ນ້ອງເພິ່ນຝຶກຄວາມອົດທົນໃນຄອບໃນຄົວ ແລ້ວກໍສ້າງ ຖືວ່າໂອກາດສ້າງພື້ນຖານກັບຕົວເອງຊະເນາະ. ໂດຍ ແລ້ວມີພີ່ນ້ອງ FC ເພິ່ນກໍວ່າຢາກໃຫ້ອ້າຍຊ່າງນັ້ນ ໂອ້ ອາເຈີງເຮັດວຽກແບບຊີ້ນີ້ຕ້ອງແບ່ງຄ່າແຮງໃຫ້ວ່າຊັ້ນ. ມັນກະມາຟັງແລ້ວກໍ ເພາະວ່າເຮົາຈັກຊິວ່າຈັ່ງໃດນະພີ່ນ້ອງ ທາງຊ່າງເພິ່ນກໍບໍ່ໄດ້ຕ້ອງການດອກ ເອົາງ່າຍໆຊະເນາະ. ໂດຍ ທາງຊ່າງເພິ່ນກໍບໍ່ໄດ້ຕ້ອງການວ່າຢາກໃຫ້ທາງເຮືອນຊານນັ້ນຊ່ອຍດອກ ຄືເພິ່ນ ເຮົາຈ້າງເພິ່ນແລ້ວນີ້ ເພິ່ນຢາກເຮັດ ເພິ່ນທຳໜ້າທີ່ຂອງເພິ່ນນັ້ນແຫຼະພີ່ນ້ອງເນາະ. ແຕ່ວ່າຄືທາງໝູ່ຊຽງນີ້ຢາກໃຫ້ທາງນ້ອງເພິ່ນນີ້ສ້າງພື້ນຖານ. ໂດຍ ຝຶກຄວາມອົດທົນຂະຫຍັນ ເຖິງເຮົາຊິມີປະສົບການ ເຖິງເຮົາຊິວ່າຮຽນຮູ້ວ່າໄດ້ລະດັບໜຶ່ງ ແຕ່ຜົນສຸດທ້າຍມາແລ້ວກໍຍັງບໍ່ສິ້ນສຸດດອກ ຄື ໂດຍ ຊຽງນີ້ ຄືຄົນທີ່ເພິ່ນຮຽນກໍຄືກັນ ຮຽນຈົບປະລິນຍາຕີ ປະລິນຍາໂທ ວ່າຮຽນຈົບແລ້ວ ບໍ່ໄດ້ແມ່ນຈົບແລ້ວ ແລ້ວຍັງຊິໄປຕໍ່ອີກ ມີແຕ່ແນວເຮັດອີກ. ອັນນີ້ກໍຄືກັນເນາະ. ໂດຍ ຢາກໃຫ້ສ້າງພື້ນຖານຕົວເອງເນາະ ຖືໂອກາດ. ໂດຍ ຫັ້ນແຫຼະພີ່ນ້ອງ ກໍບໍ່ຢາກໃຫ້ກ່ຽວກັບທາງຊ່າງຊະ ພີ່ນ້ອງເພິ່ນພົວພັນກໍມີຫຍັງກໍຊ່ອຍທາງຊ່າງໄປເນາະ. ໂດຍ ເອົາແຫຼະພີ່ນ້ອງ ມີຫຍັງກໍພູດຄຸຍນຳກັນປະມານນີ້ ເພາະວ່າເຮົາບໍ່ໄດ້ບັງຄັບ ຖ້ານ້ອງເພິ່ນເຮັດຊ່ອຍ. ໂດຍ ຖ້າວ່າເມື່ອຍກໍໄປນັ່ງ. ໂດຍ ເພາະວ່າເຮົາບໍ່ໄດ້ມີບັງຄັບອີ່ຫຍັງເດ້ ແຕ່ວ່າເຮັດຈັ່ງໃດກໍໄດ້ ກໍເພື່ອຄວາມເຮົາເອງຫັ້ນແຫຼະ ເພື່ອຮຽນຮູ້ຫັ້ນແຫຼະເນາະ. ໂດຍ ເຮົາຢາກໄດ້ເຮົາກໍຮຽນເອົາ ໂດຍ ປະສົມປູນ ຫຼືວ່າເຮັດງານຫຍັງຕ່າງໆ. ໂດຍ ຝຶກເອົາ ຄືທຸກເຄສທີ່ບໍ່ຊຽງໄດ້ໄປຊ່ອຍເຫຼືອ ຫຼືວ່າເປັນສະພານບຸນນີ້ ກໍຈະແນະນຳແບບນີ້ທຸກເຄສພີ່ນ້ອງ. ແຕ່ວ່າຢູ່ທີ່ວ່ານ້ອງເພິ່ນນີ້ຊິໃສ່ໃຈ ໂດຍ ຫຼືວ່າຊິຟັງຄວາມບໍ່ ແຄ່ນັ້ນແຫຼະ. ໂດຍ ເຄສທີ່ຜ່ານມາກໍຫຼາຍໃຫ້ຄຳແນະນຳ ແຕ່ວ່າບາງເຄສກໍເພິ່ນກໍເຮັດໄດ້ບາງຊົ່ວຄາວ ຫຼັງຈາກນັ້ນກໍເຮັດແບບປ້ຳໆເປີໆ ແລ້ວກໍ ໂດຍ ລະຫຼວມໄປເລີຍນະພີ່ນ້ອງ ເຮັດແບບບໍ່ຈິງໃຈ ມັນກໍບໍ່ຄັກປານໃດ. ເພາະສະນັ້ນກໍຢາກໃຫ້ນ້ອງເພິ່ນນີ້ເຮັດຫຍັງກໍແລ້ວແຕ່ ຢາກໃຫ້ສະເໝີຕົ້ນສະເໝີປາຍ. ໂດຍ. ອັນໃດເຮົາເຄີຍເຮັດເຮົາກໍເຮັດໄປເນາະ. ໂດຍ. ເອົາຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າວັນເວລານີ້ຄົນເຮົານີ້ມັນຢູ່ນຳກັນນີ້ ມັນສ້ຽວເວລາເດ້. ໂດຍ. ຈົບຈາກນີ້ບໍ່ຊຽງກໍໄປທາງອື່ນ. ໂດຍ. ຕ່າງຄົນກໍຕ່າງແຍກ ກໍຄືເຮັດທາງນ້ອງມາຍນ້ອງທາຍ ຊ່ວງນີ້ກໍຈົບຈາກນັ້ນແລ້ວກໍມານີ້. ໂດຍ. ເພາະວ່າມັນສະຫຼັບໄປເລື້ອຍໆແຫຼະພີ່ນ້ອງເນາະ ຄົນເຮົານີ້. ແລະກໍສ້າງພື້ນຖານຕົວເອງເດີຫຼ້າເດີ. ໂດຍ. ເຮົາຄິດວ່າເຮົາ ໂອ້ ເຮົາຢາກຝຶກຖານ ຝຶກຄວາມອົດທົນ ເຮົາຢາກມີຮຽນຮູ້ນີ້. ໂດຍ. ອະນາຄົດນີ້ບໍ່ຕ້ອງຕັ້ງຊ່າງ. ໂດຍ. ຕໍ່ເຮືອນຕໍ່ຊານເຈົ້າເຮັດໄດ້ເອງເລີຍເດ້ນີ້. ໂດຍ. ເນາະ ຂໍແຄ່ວ່າມີອຸປະກອນ ສາມາດ ໂດຍ ປິ່ງເຮັດໄດ້ເລີຍ. ໂດຍ. ບໍ່ແມ່ນວ່າເຮັດວຽກກໍເຮັດຊື່ໆ ແຕ່ວ່າປະສົບການບໍ່ເກັບເອົາມານີ້ ມັນກໍອີກແນວໜຶ່ງໄດ໋ບາດນີ້. ແມ່ນ. ເຈົ້າເຮັດແລ້ວກໍເຈົ້າກໍເກັບເອົາ ກອບກຳເອົາ ເພື່ອ ໂດຍ ອະນາຄົດຂ້າງໜ້ານີ້ເຮົາຊິນຳໄປໃຊ້. ໂດຍ. ສ່ວນຫຼາຍຄົນທີ່ເພິ່ນຄິດອະນາຄົດນີ້ ເພິ່ນຊິຄິດແບບນີ້ແຫຼະຫຼາຍ. ໂດຍ. ການຮ່ຳການຮຽນກໍຄືກັນ ບາງຄົນນີ້ໄປຮ່ຳໄປຮຽນ ໄປຫຼິ້ນໄປຫົວຊື່ໆ. ໂດຍ. ກັບມາແຕ່ບ້ານ ຖາມບໍ່ຮູ້ຫຍັງເລີຍ ແຕ່ລະມື້ໄປຫຼິ້ນໄປຫົວ ພໍຜ່ານມື້ຜ່ານວັນ. ໂດຍ. ຄ້າຍໆວ່າເຂົ້າຮ່ຳເຂົ້າຮຽນບໍ່ໄດ້ເກັບເອົາເປັນກອບເປັນກຳມາໃສ່ໃຈເດ້. ໂດຍ. ອັນນີ້ຄືການຝຶກຝົນ ແລ້ວກໍເກັບເອົາໄປຮຽນຮູ້. ໂດຍ. ເພື່ອອະນາຄົດຫັ້ນແຫຼະ ເບິ່ງແຍງນຳກັນ. ບໍ່ຊຽງກໍມີ ສ່ວນຫຼາຍນີ້ມີແຕ່ໃຫ້ຄຳແນະນຳ. ໂດຍ. ໃຫ້ຄຳແນະນຳ ເຮັດກໍຄືຮູ້ຫັ້ນແຫຼະພີ່ນ້ອງເອີຍ ເຮັດກໍເຮັດໄດ້ ແຕ່ວ່າເຮົາບັດເປັນຄົນຖ່າຍທຳເດ້ ເປັນຄົນນຳສະເໜີເນາະ. ໂດຍ. ກໍຢາກເຮັດກໍສ່ວນໜ້ອຍຫັ້ນແຫຼະພີ່ນ້ອງ. ແມ່ນວ່າບໍ່ຊຽງນີ້ເຮັດບໍ່ໄດ້ແຫຼະພີ່ນ້ອງເອີຍເນາະ ເພາະວ່າທີ່ຕັ້ງແຕ່ປະສົບການທີ່ຜ່ານມານີ້ກໍເລື່ອງສີ ເລື່ອງທາສີ ເລື່ອງດິນບລັອກ ເລື່ອງປູນຈັ່ງຊີ້ກໍພໍເຮັດໄດ້ຢູ່ເນາະ. ໂດຍ. ແຕ່ວ່າບໍ່ຊຽງນີ້ຊິຖະໜັດເລື່ອງສີ ເລື່ອງສີນີ້ ເພາະວ່າແຕ່ກ່ອນເຄີຍບວດຢູ່ໄທແຫຼະ ທາສີໂບດອຸໂບສົດ ໂດຍ ຢູ່ໄທ ຢູ່ສາລະຄາມນະ ປ້າ ເກັບລາຍລະອຽດນີ້ໜ້ອຍດຽວນີ້ກໍບໍ່ໃຫ້ໝິ່ນເດ້ ຄືມັນຈະເປັນຮ່ອງເລີຍ ບໍ່ໃຫ້ຜິດພ້ຽນ ຄ້າຍໆວ່າໃຫ້ມັນສະເໝີກັນຫັ້ນແຫຼະ ມັນເປັນ ໂດຍ ງານລະອຽດ ກໍເລີຍຖືປະສົບການຊຸມມື້ນີ້ກໍງ່າຍ ຄືທາເຮືອນທາຊານນີ້ກໍເຮັດໄດ້. ໂດຍ. ແຕ່ວ່າຖ້າເຮົາເຮັດຫັ້ນນະພີ່ນ້ອງ ຖ້າເຮົາມີເວລາເນາະ. ເອົາ ແລ້ວກໍຍຶດໝັ້ນສ້າງພື້ນຖານຕົວເອງເນາະ. ໂດຍ. ໂອກາດນີ້ວ່າອະນາຄົດເຮົາກໍຍັງອີກຍືດຍາວຢູ່ດອກເນາະ. ໂດຍ. ສ້າງພື້ນຖານໃນຄອບໃນຄົວ ລູກເຕົ້າມາໃຫຍ່ມາ ເຮົາກໍສາມາດບອກລູກໄດ້ອີກ. ໂດຍ. ເຮັດແນວນີ້ເດີລູກເດີ ຈັ່ງຊັ້ນຈັ່ງຊີ້ ແຕ່ເຮົາບໍ່ມີຄວາມຮູ້ ເຮົາໄປບອກລູກແລ້ວ ຊິບອກແນວໃດບາດນີ້. ໂດຍ. ບອກໄປແລ້ວບອກບໍ່ເປັນ ຊິບອກແນວໃດ ລູກກໍ ໂດຍ ບໍ່ຈັກຄວາມຢູ່ແລ້ວບາດນີ້ເນາະ. ໂດຍ. ເພາະສະນັ້ນເຮົາມີຄວາມຮູ້ ເຮົາມີພື້ນຖານນີ້ ລູກເຕົ້າໃຫຍ່ມາ ເຮົາກໍບອກ ເຂົາເຈົ້າກໍເຮັດຕາມ ເພິ່ນກໍເຊື່ອຟັງເນາະ. ໂດຍ. ເອົາ ສະເນາະ ບັດນີ້ກໍພູດຄຸຍນຳກັນແລ້ວ ກໍມີແຕ່ວ່າມາຟັງຂ່າວດີນຳກັນໄດ໋ບາດນີ້. ໂດຍ. ໂອ້ຍເນາະ ພີ່ນ້ອງເອີຍເນາະ ເລື່ອງງົບເລື່ອງສ້າງນີ້ກໍສຳຄັນທີ່ສຸດເນາະ ຄືຖ້າບໍ່ມີງົບນີ້ໃນການຂັບເຄື່ອນນີ້ແຫຼະພີ່ນ້ອງ ຈະລ່າຊ້າແດ່ຈັກໜ້ອຍເນາະ. ໂດຍ. ເພາະວ່າທຸກກຳລັງຊັບ ທຸກເຄື່ອນໄຫວ ຫຼືວ່າທຸກທີ່ ເວລາທີ່ເຮົາເຮັດວຽກເຮັດງານນີ້ຕ້ອງກຳລັງຊັບຢ່າງດຽວ. ໂດຍ. ວຽກງານຈັ່ງຊີ້ນີ້ຄືເຮົາເຂົ້າໃຈນຳກັນແຫຼະພີ່ນ້ອງ. ຫຼັງຈາກນັ້ນກະນີ້ແຫຼະພີ່ນ້ອງເນາະ ພໍດີວ່າທາງເອື້ອຍໃຈດີເນາະ. ໂດຍ. ຢູ່ທາງຕ່າງປະເທດ ເພິ່ນກະອອກຊື່ປະສົງອອກນາມ. ໂດຍ. ເປັນເອື້ອຍຄົນເກົ່າຄົນເດີມທີ່ບໍ່ຊຽງມາແຈ້ງງົບສົມທົບກ່ອນໜ້າເນາະ ຈຳນວນ 5 ລ້ານກີບນັ້ນລະເດີ. ໂດຍ. 5 ລ້ານກີບຂອງທາງເອື້ອຍເພິ່ນຝາກມາກ່ອນໜ້າ ກໍຍັງບໍ່ທັນໄດ້ໃຊ້ຈ່າຍ. ໂດຍ. ເພາະວ່າບໍ່ຊຽງຈະເກັບໄວ້ສົມທົບໃຫ້ຄ່າຊ່າງ. ໂດຍ. ເນາະ ແລ້ວກໍເງິນອີກທາງເອື້ອຍໃຈດີຢູ່ເຢຍລະມັນພີ່ນ້ອງເນາະ. ໂດຍ. ເພິ່ນຝາກມາ 6,000 ບາດ ແຕ່ວ່າຍັງຫັກອອກໄປແລ້ວຈຳນວນໜຶ່ງ ຍັງເຫຼືອຢູ່ 3 ລ້ານນີ້ແຫຼະພີ່ນ້ອງ. ໂດຍ. ເອົາໄວ້ຄ່າຊ່າງນີ້ຍັງຢູ່ 8 ລ້ານກີບເນາະ ເທົ່າກັບມື້ນີ້ທາງເອື້ອຍໃຈດີເພິ່ນຝາກມາເພີ່ມອີກ ເປັນເງິນຈຳນວນກະ 8 ລ້ານກີບອີກມື້ນີ້ເນາະ. ໂດຍ. ໂອ້ຍ ເອົາ ດີໃຈນຳເນາະ ທາງອາເຈືອງ ແລະກະທາງນ້ອງຮັງພີ່ນ້ອງເອີຍ. ໂດຍ. ເທົ່າກັບຕອນນີ້ງົບນຳບໍ່ຊຽງນີ້ມີຢູ່ 16 ລ້ານກີບເນາະ. ໂດຍ. 16 ລ້ານກີບ ແຕ່ວ່າອັນທາງເອື້ອຍເພິ່ນກໍບອກວ່າ ອັນໂຕໃດທີ່ວ່າມັນຂາດມັນຫຍັງນະ ບໍ່ຈຳເປັນວ່າຈະອັນນັ້ນ ເອົາຈົກມາໃຊ້ຈ່າຍເບິດເລີຍເນາະ ແຕ່ວ່າ ໂດຍ ໃຫ້ແຈ້ງໃນຄລິບໃນຫຍັງທຸກຂັ້ນຕອນ ໃຫ້ຮັບຮູ້ນຳກັນເບິດຫັ້ນນະ. ໂດຍ. ເອົາງ່າຍຄືເອົາເລື່ອງເຮືອນບ້ານເຮືອນຊານນີ້ແຫຼະເນາະ. ໂດຍ. ເຮົາຮູ້ນຳກັນນັ້ນແຫຼະ ຂາດປະຕູໜ້າຕ່າງ ຫຼືວ່າແນວຢູ່ແນວກິນອີ່ຫຍັງກະຊື້ມາເລີຍ ເພິ່ນວ່າ ທາງເອື້ອຍເພິ່ນບອກເນາະ. ໂດຍ. ການກິນນີ້ທັງຊ່າງ ຂອງຝາກຂອງຕ້ອນ ໃນມື້ດີມື້ງານເຈົ້າຈັດແຈງເອົາເດີ ເວລາເດີ ໂດຍ ວ່າຊັ້ນ ກໍເລີຍ ເອົາ ຖ້າໄດ້ຮັບຮູ້ທາງເລື່ອງລາວ ທາງເອື້ອຍເພິ່ນຈັດແຈງມາແບບນີ້ ເຮົາກະເຮັດວຽກເຮັດງານກະງ່າຍພີ່ນ້ອງເນາະ ກະສະດວກສະບາຍ. ໂດຍ. ວ່າເອື້ອຍເພິ່ນບອກແຄ່ວ່າຊັ້ນນີ້ ເຮົາກະຮູ້ສຶກແລ້ວວ່າ ເອົ້າ ອັນໃດທີ່ໄດ້ມັນດີມັນງາມ ແຕ່ວ່າຂໍໃຫ້ເປັນກ່ຽວກັບໃນເຂດນີ້ເນາະ. ໂດຍ. ເອົາເນາະ ມີແຕ່ວ່າດີໃຈນຳອີກເທື່ອໜຶ່ງເນາະ ໂດຍ ມື້ນີ້ບ່າວຊຽງມາແຈ້ງຂ່າວດີນຳ ແຈ້ງພໍ່ແມ່ພີ່ນ້ອງນຳກັນເດີພີ່ນ້ອງເດີເນາະ ຍອດສົມທົບສ້າງບ້ານຂອງທາງອາເຈືອງນ້ອງຮັງເນາະພີ່ນ້ອງເນາະ. ໂດຍ. ແລ້ວກະອັນ ບໍ່ແມ່ນເມຍເຈົ້າທ້ອງບໍ່? ຈັກແຫຼະ. ເຈົ້າບໍ່ໄດ້ກິນຢາຄຸມບໍ່? ບໍ່. ອໍ ເອົາດີໆໄດ໋ ມື້ນັ້ນຍັງນ້ອຍຢູ່ຊ້ຳເນາະ. ໂດຍ. ບໍ່ແມ່ນດອກ ບ່າວຊຽງອັນເຫັນພຽງພີ່ນ້ອງເພິ່ນວ່າ ເອົ້າ ນ້ອງຮັງຄືວ່າໜ້າຕາແບບຄືແບບອີ່ມ ແບບວ່າຮ່າງກາຍແບບຜ່ອງໃສນະ ຄ້າຍໆຄືຄົນນີ້ນະ ລາວບໍ່ໄດ້ກິນສົ້ມກິນຫຍັງບໍ່? ບໍ່. ໂອ້ຍ ຫາຢາຄຸມມາກິນນັ້ນລະເອີຍ ມັນກໍແພງບໍ່ພໍປານໃດດອກເນາະ. ໂດຍ. ເຄີຍກິນຢູ່ບໍ່? ຈັກແຫຼະ ນຳຜູ້ຍິງ. ບໍ່ຕ້ອງ ເຮົາຕ້ອງແນະນຳຜົວໄດ໋. ໂດຍ. ແມ່ນຕ້ອງແນະນຳເມຍໄດ໋. ໂດຍ. ຊື້ຢາຄຸມມາໃຫ້ເມຍກິນ ແລ້ວກໍແນະນຳກິນ ໂດຍ ທຸກມື້ທຸກມື້ຫັ້ນແຫຼະເນາະ. ໂດຍ. ຢາຄຸມກຳເນີດ. ບາງເທື່ອຜູ້ຍິງເພິ່ນບໍ່ເຂົ້າໃຈ ແຕ່ເຮົາເຂົ້າໃຈ ເຮົາຈັດແຈງຢູ່ເດີ ທາງຄອບຄົວກະ. ໂດຍ. ເອົາລອງເບິ່ງລະເດີ. ໂດຍ. ເປັນໜ່ວຍທ້ອງມານີ້ ໂອ້ຍ ອີກແລ້ວເນາະ. ໂດຍ. ກຳລັງສະບາຍ ແມ່ນເວົ້າເດ້ ມາເພີ່ມອີກ ຫຍຸ້ງອີກແລ້ວ ທາງນັ້ນກໍຍັງນ້ອຍຢູ່ຊ້ຳເນາະ. ໂດຍ. ເອົາ ເອົາແຫຼະ ມີແຕ່ວ່ານົບມືຝາກຂອບມົກຂອບໃຈທາງເອື້ອຍໃຈດີເນາະ ເພິ່ນ ໂດຍ ກະບໍ່ຢາກຊື່ປະສົງອອກນາມ ເອື້ອຍເພິ່ນເປັນຄົນລາວເຮົານີ້ແຫຼະເນາະ. ໂດຍ. ແຕ່ວ່າເອື້ອຍເພິ່ນກະຢູ່ທາງຕ່າງປະເທດ ອີກເດືອນໜ້າເດືອນຮື ເອື້ອຍເພິ່ນກະຊິມາຢ້ຽມມາຢາມຢູ່ບ້ານນີ້ແຫຼະພີ່ນ້ອງເອີຍ ເພິ່ນເປັນຄົນຢູ່ສະຫວັນນະເຂດນີ້ເນາະ. ໂດຍ. ເອົາ ຫຼ້າເນາະ. ໂດຍ. ນົບມື ຂອບໃຈທາງເອື້ອຍໃຈດີເດີ ຂໍໃຫ້ເອື້ອຍໃຈດີຢູ່ດີມີແຮງ ໃຫ້ຢາກເຢັນເປັນສຸກ ໃຫ້ເອື້ອຍໃຈດີສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ເງິນຄຳຂໍໃຫ້ຫຼັ່ງລອຍຄືແມ່ນ້ຳງື່ມ ຂໍໃຫ້ເຈົ້າຕື່ມຮັ່ງຕື່ມມີ ໃຫ້ນອນຫຼັບກະໃຫ້ສຸຂະພາບແຂງແຮງ ໄປທາງໃດມາທາງໃດກະຂໍໃຫ້ມີແຕ່ຄວາມປອດໄພ ສາທຸ. ໂດຍ. ເອົາ ເອົາແຫຼະ ບາດນີ້ເນາະ ໂດຍ ດຽວຈັ່ງວ່າຈັ່ງຄຸຍນຳກັນອີກເນາະ. ໂດຍ. ວັນນີ້ກໍມາແຈ້ງຂ່າວດີໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳກັນ ແລ້ວກະຊ່ວງແລງໆພຸ້ນແຫຼະເນາະ. ໂດຍ. ຄັນວ່າມີລາຍການຫຍັງກໍມາຈີ່ມາມຸກຢູ່ນີ້ແຫຼະພີ່ນ້ອງເອີຍ. ໂດຍ. ເອົາແຫຼະເນາະ ອ້າຍຊິເດີນທາງໄປເຮັດວຽກຕໍ່ອີກກ່ອນເນາະ. ໂດຍ. ພຸ້ນແຫຼະພີ່ນ້ອງເອີຍ ຢ້ຽມຢາມຖາມຂ່າວກັນໃໝ່ເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີເດີ. ໂອເຄ ໄປ ບາດອັນນີ້ກໍເບິ່ງໄດ້ຄ່ອຍເດີ. ໂດຍ. ໝາກຈົກມັນຫຍັງ ມັນດອນມັນຫຍັງ ຢ້ານວ່າ ໂອ້ຍ ໂດຍ ເຮົາລະວັງໄດ໋ເນາະ. ໂດຍ. ມັນເກີດຫຍັງຂຶ້ນມາມັນຍາກເນາະ. ຂ້ອຍ ເຮົາບໍ່ໄດ້ລີບດອກໂຕນີ້ ຄ່ອຍຂຸດຄ່ອຍພັນເອົາຫັ້ນແຫຼະ. ໂດຍ. ຕໍ່ໄປກະ ໄປ ເອົາລະພີ່ນ້ອງເນາະ ຕາມນັ້ນແຫຼະ ບາດນີ້ກະໄດ້ແຈ້ງຂ່າວດີ ແລ້ວກະພູດຄຸຍເລື່ອງລາວ ຄືບໍ່ຊຽງເວົ້າຫັ້ນແຫຼະພີ່ນ້ອງເນາະ ອັນໃດທີ່ເຮົາກະຊິເວົ້າໄດ້ ເຮົາກະເວົ້າເນາະ ເວົ້າແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະພີ່ນ້ອງເນາະ. ຖ້າບໍ່ມີແນວເວົ້າ ຖ້າບໍ່ມີແນວວ່າ ມານັ່ງຈູລູຢູ່ກໍມັນກໍບໍ່ຄັກປານໃດແຫຼະພີ່ນ້ອງເນາະ. ເອົາແຫຼະເນາະ ກໍດີໃຈນຳນ້ອງເພິ່ນເນາະ ຕອນນີ້ມີຍອດສົມທົບມາເພີ່ມອີກ 8 ລ້ານກີບ ເທົ່າກັບຕອນນີ້ມີຢູ່ 16 ລ້ານກີບນຳບໍ່ຊຽງເນາະພີ່ນ້ອງເນາະ. 16 ລ້ານກີບແລ້ວເນາະ ກໍຕິດຕາມລຸ້ນເບິ່ງນຳກັນຕໍ່ໄປ ບາດນີ້ພີ່ນ້ອງ ຂັ້ນຕອນເນາະ ອັນໃດຂາດໃຫ້ບໍ່ຊຽງກໍຊິຈົກບີ ຈັກມາໃສ່ ຊື້ມາຕໍ່ເຕີມເລີຍເນາະພີ່ນ້ອງເນາະ. ຄ່າສ້າງເຮົາກໍຊິລວບລວມສົມທົບກັບທາງທີມງານນຳກັນອີກເນາະ. ໄປເນາະ ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງ ຜູ້ຊົມ ຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ບັນຍາກາດນີ້ ໂອ້ຍ ເບິ່ງພີ່ນ້ອງເອີຍ ຄຶ້ມຟ້າຄຶ້ມຝົນຊ້ຳເນາະ. ຊ່ວງນີ້ກໍຄົນເປັນຫວັດເປັນໄອເດ້ພີ່ນ້ອງ ເປັນນ້ຳມູກເນາະ ເພາະວ່າຜູ້ໃຫຍ່ຜູ້ນ້ອຍບໍ່ໄດ້ເວັ້ນຈັກດີ້ ລວມໄປເລີຍເນາະ. ໄປ ເອົາລະເນາະ ພົບເຈີກັນໃນຄລິບໜ້າ ບາຍບາຍພີ່ນ້ອງເນາະ ສະບາຍດີ.